Để ngồi đợi nè. ງານເຮົາກໍເກືອບລົ້ມຢູ່ນີ້ເໝືອນກັນ. ມາແຕ່ໃສນີ້ຖາມ ເອົາມາແຕ່ລາວແມ່ນບໍ່? ຈະດຶງສູ້ອະ ແມ່ນ ເອົາມາແຕ່ລາວ. ນີ້ຖ່າຍຮູບ ຕົ້ມໄກ່ບໍ່? ໄມ່ ໄມ່ອຶບ ເພິ່ນກຳລັງຕັກແນວກິນ ເພິ່ນເອີ້ນທີມງານເຮົາກິນເຂົ້າ ແຕ່ວ່າເຮົາ ເປັນນ້ຳຈິດນ້ຳໃຈຂອງເພິ່ນ ຖືວ່າ ເວລາແຂກຂຶ້ນເຮືອນຕ້ອງໄດ້ຍໍເຂົ້າກິນໃຫ້. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າລາວໃຕ້ເຮົາເນາະ. ກະທີ່ດຳເນີນລາຍການໂດຍບ່າວແກ້ວ. ສຳລັບ EP ນີ້ ບ່າວແກ້ວໄດ້ເດີນທາງຢູ່ທີ່ໝູ່ບ້ານ ໝູ່ບ້ານໜຶ່ງ ກໍຄືໝູ່ບ້ານລະຫາບ ພີ່ນ້ອງ ເມືອງຕາໂອ້ຍ ແຂວງສາລະວັນເນາະ. ຈະພາທ່ານຜູ້ຊົມໄປຮັບເບິ່ງຮັບຊົມວິຖີຊີວິດການເປັນຢູ່ຂອງຊາວບ້ານໝູ່ບ້ານນີ້ ວ່າຈະເປັນຈັ່ງໃດພີ່ນ້ອງ. ເພາະໝູ່ບ້ານນີ້ກະເປັນໝູ່ບ້ານທີ່ຊົນເຜົ່າຕາໂອ້ຍຄືກັນພີ່ນ້ອງ ທີ່ຫ່າງຈາກຕົວເມືອງປະມານ 50 ກິໂລແມັດພີ່ນ້ອງເອີຍ. ເຮົາໄປເບິ່ງນຳກັນວ່າບັນຍາກາດພາຍໃນບ້ານຈະເປັນແບບໃດ ຫຼືວ່າຈະມີກິດຈະກຳຫຍັງແດ່ພີ່ນ້ອງ. ໄປຕິດຕາມຮັບຊົມນຳກັນເນາະທ່ານຜູ້ຊົມເນາະ. ຂຸ້ນໆ ນີ້ນະ ແຊບ ກິນໄດ້. ໂອ້ຍ ມາເບິ່ງຊາວບ້ານຕັກນ້ຳເນາະທ່ານຜູ້ຊົມ ຕັກນ້ຳຫ້ວຍ. ໂອ້ ເຊົາຂຸ້ນແລ້ວເດີນີ້ ບໍ່ໄດ້ຂຸ້ນແລ້ວເດ້ຈານເອີຍ. ມື້ວານນີ້ນ້ຳນີ້ຂຸ້ນຢູ່ ມື້ນີ້ຢາກເລີ່ມໃສເລີຍພີ່ນ້ອງ ເພາະວ່າຢູ່ໃນນີ້ເບິດບ້ານຂອງເຂົາເຈົ້ານີ້ລົງມາຕັກຢູ່ນີ້ເນາະ ລົງມາຕັກນ້ຳຫ້ວຍນີ້ ຕັກເອົາມາກິນໃນນີ້ເດ້ ເພາະວ່ານ້ຳໃຊ້ເຂົາເຈົ້າມີແລ້ວ. ປົກກະຕິເຂົາເຈົ້າມີນ້ຳເດ້ ມີນ້ຳປະປາເດ້ປົກກະຕິເດ້ ແຕ່ວ່າເຂົາເຈົ້າບໍ່ກິນ ເນື່ອງຈາກວ່າແຕ່ກ່ອນແຫຼະ ແຕ່ກ່ອນແຫຼະເຂົາເຈົ້າເຄີຍກິນນ້ຳອັນນີ້ເນາະ. ບັດນີ້ເຂົາເຈົ້າກິນຢູ່ນີ້ນີ້ ມັນຕັດແລ້ວຍັງຫ້ວຍດອກກອກເດີລະ. ໂອ້ ເດງວຍເດີນະ. ເຫັນບໍ່ຈານ ເຮົາບອກແລ້ວ ແມ່ນຂອງເຮົາອີ່ຫຼີ ມັນຈາງນ້ຳ ມັນກິນບໍ່ໄດ້ເຂົາວ່າ ເລີຍມາຕັກນ້ຳອັນນີ້ນີ້. ໂອ້ ໃສ່ແລ້ວເດ້ ມື້ວານນີ້ຂຸ້ນເດ້ ໄປ ຍ່າງເລີຍ ຍ່າງເລີຍ ນ້ຳເກລືອເຊື່ອ ເຮີ້ຍ. ທຸກມື້ທ່ານຜູ້ຊົມເນາະ ລົງມາຕັກຢູ່ນີ້. ຕອນນີ້ພາບບັນຍາກາດຍາມເຊົ້າໆ ພີ່ນ້ອງເອີຍນະ ຫຼານນ້ອຍກຳລັງຢັ່ງນ້ຳພີ່ນ້ອງ. ແນ່ ຜູ້ນີ້ບໍ່ສະບາຍຊ້ຳ ຕິດຫົວຢູ່. ວ່າມາຕັກນ້ຳຄືກັນ. ທີ່ຈິງບ້ານເພິ່ນມີນ້ຳປະປາເດ້ເນາະທ່ານຜູ້ຊົມ ແຕ່ວ່າ ມີນ້ຳປະປາແທ້ ນ້ຳປະປາເພິ່ນໃຊ້ອາບ ເພິ່ນໃຊ້ອາບ ໃຊ້ເຮັດກິນເຮັດຢາກ ເພິ່ນເຄີຍກິນນ້ຳຫ້ວຍມາແລ້ວ ເພິ່ນກິນນ້ຳປະປາບໍ່ໄດ້ ມັນບໍ່ແຊບ. ມັນຈາງເພິ່ນວ່າ ກິນບໍ່ໄດ້ ເພິ່ນກໍເລີຍກິນນ້ຳອັນຫ້ວຍແທນເນາະ. ໄປແລ້ວເນາະທ່ານຜູ້ຊົມ. ລະວັງມື່ນເດີ. ນີ້ ຜູ້ຄົນຫຼັ່ງໄຫຼເຂົ້າມາພີ່ນ້ອງ ຜູ້ໃດທີ່ຕັກແລ້ວກະກັບຄືນເມືອເຮືອນພຸ້ນແຫຼະ. ຜູ້ໃດທີ່ຍັງບໍ່ທັນຕັກກະ ບາງຄົນກະຫາກະມາຮອດເດນີ້ ລົງມາຕັກໝ່ອງດຽວນີ້ແຫຼະ ໝົດບ້ານ ລົງມາຕັກຈຸດດຽວທ່ານຜູ້ຊົມ. ທາງກະມື່ນແດ່. ຈຸດສຸມບ່ອນຕັກນ້ຳ ພີ່ນ້ອງ. ໂອ້ ມີໝາກນ້ຳເຕົ້າໄວ້ເດ້ນີ້ເດ້ ຈັນເອີຍ ພີ້ໆ ໝາກນ້ຳເຕົ້າພີ້. ງາມເລີຍພີ່ນ້ອງ ຄັກເລີຍ. ໃສ່ນ້ຳນີ້ເຢັນຂະໜາດທ່ານຜູ້ຊົມ ເຕົ້ານີ້ ຍັງໃສຢູ່ເດ້ນີ້ເດ້. ນ້ຳເຕົ້າປຸງໝົດ. ເດ້ນ້ຳເຕົ້າ ພີ້ ເດ້ຂອງເພິ່ນນີ້ບໍ່? ຊິອອກເມືອນີ້. ນີ້ເຂົາມານ້ຳເຕົ້ານະທຸກຄົນ ໃສ່ນ້ຳເຕົ້າ ໃສ່ນ້ຳ. ຍັງ ເຈົ້າຂອງບໍ່ທັນເມືອ. ນີ້ມາອີກແລ້ວພີ່ນ້ອງ ຫຼານນ້ອຍເພິ່ນ. ຄູ່ໜຶ່ງ ຂອງເພິ່ນຄູ່ໜຶ່ງ. ນານີ້ ດອກລວຍກີ້ ເຮີ້ຍ ມັນໂຮມດອກລວຍກີ້. ຕາໂອລະ ຈະເອົາໄປປູກແກະ. ຖືວ່າເປັນວິຖີຊີວິດທຸກມື້ເນາະ ຂອງພີ່ນ້ອງ ເພິ່ນເອົານ້ຳຫ້ວຍນີ້ໄປກິນ ເພາະວ່າເພິ່ນເຄີຍກິນນ້ຳຫ້ວຍຢູ່. ທີ່ຈິງບ້ານເພິ່ນນີ້ມີນ້ຳປະປາແລ້ວ ແຕ່ເພິ່ນກິນນ້ຳປະປາບໍ່ແຊບນະ. ບັນຍາກາດຍາມເຊົ້າໆ ທ່ານຜູ້ຊົມເອີຍເນາະ. ເຄີຍກິນມາແຕ່ດົນນານແລ້ວ. ຕະບຶກໄກກະເຊັກຢິດໂຕນາຊາແຫຼະ. ຕອນແລງກໍລົງມາຕັກຢູ່. ມື້ວານນີ້ນ້ຳຂຸ່ນ ຕອນເຮົາມາມື້ວານນີ້ ບໍ່ລົງຕັກເນາະ. ມື້ນີ້ນ້ຳໃສແລ້ວ ລົງມາ ເຊົ້າແລງເລີຍເດ້ ຢູ່ນີ້ເດ້. ຖ້ານ້ຳບໍ່ຂຸ່ນນີ້ ຕັກເຊົ້າຕັກແລງນະ ຢູ່ນີ້ເດ້. ໄມ້ເອາະຈະຈ່າຍ ໄມ້ຍຶດເບິ່ມແກ ວິຈ່າຍໄມ້ ເບິ່ມ ໃນປະຈ່າຍໄມ້ຍຶດແກ. ເລີ່ມ ໂອ້ ເອື້ອຍເພິ່ນບໍ່ທັນຕື່ນນອນ ເພິ່ນລົງມາຕັກກ່ອນທ່ານຜູ້ຊົມ. ເວີຍ ໄມ່ຮຽນໜັງສືແກ ສາຍນ້ຳຍາວທ່ານຜູ້ຊົມນີ້ ຢູ່ເທິງພູພຸ້ນແຫຼະ ນ້ຳຕົວນີ້ ເປັນນ້ຳທີ່ເຂົາເຈົ້າເຄີຍໃຊ້ປະຈຳຂອງໝູ່ບ້ານເລີຍພີ່ນ້ອງ. ທຸກມື້ເນາະ ບໍ່ວ່າຈະເປັນຕອນເຊົ້າຕອນແລງ ເຂົາເຈົ້າລົງມາຕັກຢູ່ນີ້. ເຂົາເຈົ້າເຄີຍນຳໃຊ້ມາແຕ່ລຸ້ນປູ່ຍ່າຕາຍາຍ ນ້ຳຕົວນີ້ ເຂົາເຈົ້າເຄີຍກິນແລ້ວມັນແຊບພີ່ນ້ອງ. ນ້ຳປາ ຫຼືວ່ານ້ຳເຂົາເຈາະ ນ້ຳບາດານ ເຂົາເຈົ້ານະມັນຈາງກິນບໍ່ໄດ້ ແລ້ວເຂົາເຈົ້າເລີຍເຊົາຕັກເນາະ ເອົາໄວ້ເຮັດກິນ ຫຼືວ່າເອົາໄວ້ອາບ. ອັນນີ້ມັນຕັກເອົາມາກິນນ້ຳເລີຍ. ກຽມກັບແລ້ວຫຼານນ້ອຍເພິ່ນ ທ່ານຜູ້ຊົມເນາະ. ເຫັນບໍ່ ຍາມເຊົ້ານ້ຳໝອກຕົກ ບໍ່ເຫັນຫຍັງເລີຍທ່ານຜູ້ຊົມ ພູກໍບໍ່ເຫັນເລີຍ ໝອກປົກຄຸມເບິດເລີຍນີ້ທ່ານຜູ້ຊົມ. ບໍ່ແມ່ນສອງເອື້ອຍນ້ອງບໍ່ນີ້? ສອງເອື້ອຍນ້ອງບໍ່? Em trai phải là tay à? ບໍ່ແມ່ນ ບໍ່ແມ່ນ ຄົນລະເຮືອນນີ້ ຄົນລະເຮືອນ. ຝົນຕົກກະຊ່ວງໜຶ່ງ ຕອນນີ້ກໍຝົນຕົກເລີຍເດ້ ຍິໆນີ້ ຂອງເຮົານີ້ເກືອບຖ່າຍບໍ່ໄດ້ແລ້ວເດ້ນີ້ ຝົນຕົກເລີຍ. ເລີ່ມຝົນຕົກແຮງແລ້ວ ເລີ່ມແຮງແລ້ວ ເລີ່ມແຮງຂຶ້ນ ແຮງຂຶ້ນແລ້ວ. ຖ່າຍບໍ່ຢາກໄດ້ແລ້ວເດ້ບາດນີ້ເດ້. ຝົນຕົກເລີຍພີ່ນ້ອງ ທີມງານເຮົາກະແຂ່ງຝົນເລີຍເດ້ນີ້ ຄ່ອຍໆເດີ ທາງມື່ນພີ່ນ້ອງ ທາງມື່ນຫຼາຍ ທີມງານເຮົາກະເກືອບລົ້ມຢູ່ນີ້ຄືກັນ. ຂຶ້ນເມືອແລ້ວພີ່ນ້ອງ ກໍຍັງມີອີກພາກສ່ວນໜຶ່ງເນາະ ທີ່ຢູ່ນ້ຳຫ້ວຍພຸ້ນ ແຕ່ວ່າເຮົາຖ່າຍບໍ່ໄດ້ ຕອນນີ້ຝົນຕົກແຮງພີ່ນ້ອງ ທີມງານເຮົາຈະຢຸດຖ່າຍກ່ອນ ຈະຂຶ້ນໄປຢູ່ທາງຕາລ່າງເຮືອນຂອງເຂົາເຈົ້າກ່ອນ ມັນຝົນຕົກ ດຽວນີ້ຕົກແຮງເລີຍ ເລີ່ມໜັກຂຶ້ນ ໜັກຂຶ້ນເລີຍ ຕົກແຕ່ເຊົ້າພຸ້ນເລີຍເດ້ພີ່ນ້ອງ ຕົກແຕ່ເຊົ້າໆພຸ້ນ ຕອນນີ້ຍັງບໍ່ເຊົາພີ່ນ້ອງ ມື້ວານນີ້ກໍຕົກ ຕອນເຮົາມາມື້ວານນີ້ຕົກ ແລະເຮົາມານອນຢູ່ນີ້ເນາະ ມື້ວານນີ້ຝົນຕົກແຫຼະ ກັບເມືອບໍ່ໄດ້ ມານອນຢູ່ພີ້ ແລະມື້ນີ້ເຮົາອອກຖ່າຍແຕ່ເຊົ້າເລີຍທ່ານຜູ້ຊົມ ແຕ່ວ່າຕອນເຊົ້າກໍຕົກແຕ່ເຊົ້າອີກພີ່ນ້ອງເອີຍ ຝົນ ເພາະວ່າຊ່ວງນີ້ມັນຊ່ວງລະດູຝົນຢູ່ແລ້ວນະ ມັນກໍເລີຍບໍ່ຄ່ອຍຢຸດປານໃດ ມັນຕົກທຸກມື້ເລີຍເດ້ ມັນຈະຢຸດປະມານ 2-3 ຊົ່ວໂມງມື້ໜຶ່ງ ຫຼັງຈາກນັ້ນກໍຕົກອີກ. ໂອ້ ເຮືອນຫຼັງນີ້ແຫຼະເນາະ ເຮືອນຫຼັງນີ້ແຫຼະ. ກຳລັງລົງໄປພີ່ນ້ອງ ເຫັນບໍ່ ບາງຄອບຄົວກຳລັງລົງໄປ ບາງຄອບຄົວກໍຕັກຈົນແລ້ວແລ້ວເດ້. ມາເບິ່ງພາບບັນຍາກາດພາຍໃນບ້ານທ່ານຜູ້ຊົມເນາະ. ນີ້ປະມານນີ້ເລີຍ ພາຍໃນບ້ານພີ່ນ້ອງເອີຍ ເປັນບ້ານໃຫຍ່ເດ້ ຫຼາຍຫຼັງຄາເດ້ໝູ່ບ້ານ ແຕ່ທີມງານເຮົາເລາະບໍ່ໄດ້ພີ່ນ້ອງ ເນື່ອງຈາກວ່າຝົນຕົກ ຝົນຕົກ ຕອນນີ້ເລີ່ມຕົກແຮງພີ່ນ້ອງ ທີມງານເຮົາກໍເລີຍເລາະບ້ານບໍ່ໄດ້ເນາະ ຈຳເປັນໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເລັກໆນ້ອຍໆເນາະ ເຮົາເລາະບໍ່ໄດ້ແລ້ວ ຝົນຕົກໜັກເລີຍພີ່ນ້ອງເອີຍເນາະ ຕ້ອງຂໍໂທດຂໍອະໄພຫຼາຍໆເດີ ທີ່ວ່າມັນຖ່າຍຫຼາຍບໍ່ໄດ້ພີ່ນ້ອງ ເນື່ອງຈາກວ່າຝົນຕົກ. ເຂດເບິ່ງບ້ານນີ້ຈະມີແທງນ້ຳ ແທງນ້ຳປະປາ ແຕ່ວ່າເພິ່ນໃຊ້ອາບ ໃຊ້ເຮັດອາຫານເນາະ ແຕ່ວ່ານ້ຳກິນ ເພິ່ນກິນນ້ຳຫ້ວຍຄືເກົ່າ. ຽງຕຳເຂົ້າໄປ ຈັກຢູ່ໃສເນາະ ພຸ້ນແຫຼະເນາະ ທາງນອກ ນອກບ້ານ. ມາແຕ່ຕັກນ້ຳພີ່ນ້ອງ ເປັນຄອບຄົວຍາກຈົນເລີຍ ຄອບຄົວຕົວນີ້ເນາະ ປົນເປກັນທ່ານຜູ້ຊົມເອີຍ ມີຜູ້ມີ ຜູ້ຈົນ ຫຼືວ່າຜູ້ທຸກຍາກກໍມີທ່ານຜູ້ຊົມເນາະ. ໄປທ່ານຜູ້ຊົມເອີຍ ຫາເລາະກາງບ້ານບາດນີ້. ຝົນກໍຈະເອື້ອນຈັກໜ້ອຍໜຶ່ງນີ້ແຫຼະ ມັນກໍບໍ່ເອື້ອນຫຼາຍດອກພີ່ນ້ອງ ແຕ່ກໍພໍຍັງໄດ້ເນາະ ແຂ່ງຝົນໄປເດ້ທີມງານເຮົາເດ້ພີ່ນ້ອງເອີຍ. ເລົ້າເຂົ້າ ເລົ້າເຂົ້າ ເລົ້າໃສ່ເຂົ້າພີ່ນ້ອງ ເລົ້າເຂົ້າ ທຸກໆບ້ານຄືກັນ ເລົ້າເຂົ້ານອກບ້ານເນາະ ບໍ່ເຮັດໃນບ້ານເລີຍ ເລົ້າເຂົ້າທ່ານຜູ້ຊົມ. ເລົ້າເຂົ້າ ໄປ ຍ່າງເລາະບ້ານເລີຍ ແຂ່ງຝົນຢູ່ຕອນນີ້ພີ່ນ້ອງ ນີ້ເຫັນບໍ່ ອາໄສຕົວນີ້ນີ້ ປຽກເບິດນີ້ ແຂ່ງຝົນເລີຍ ເພື່ອໃຫ້ໄດ້ຄລິບ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບເບິ່ງຮັບຊົມເນາະ. ຝົນຕົກແຂ່ງມາເລີຍ ເລາະບ້ານເຂົາເຈົ້າ ຕິດຕາມນຳກັນພີ່ນ້ອງ. ພຸ້ນ ໝອກປົກຄຸມເຕັມຫົວພູເລີຍ ບໍ່ເຫັນຫຍັງເລີຍ ເຫັນແຕ່ນ້ຳໝອກຍາມເຊົ້າ. ຕອນນີ້ປະມານ 5 ໂມງປາຍນີ້ແຫຼະພີ່ນ້ອງ 6 ໂມງຫຍັງນີ້ແຫຼະ. ທາງດຳເດ້ພີ່ນ້ອງ ໄປໃນບ້ານເດ້ ສະດວກເດ້. ບາງຄົນກໍລົງໄປລ້າງຢູ່ນ້ຳຫ້ວຍທ່ານຜູ້ຊົມເນາະ ແຕ່ບາງຄົນເຂົາເຈົ້າໃຊ້ນ້ຳຢູ່ເທິງ ຢູ່ໃນເຮືອນຫັ້ນແຫຼະ ນ້ຳບາດານ ກໍຄືນ້ຳໂປ້ມ ມາລ້າງໜ້າຍາມເຊົ້າເນາະ. ສ່ວນຫຼາຍເປັນພວກສາວໆ ທີ່ເພິ່ນ ເຂົາເຈົ້າມັກລ້າງໜ້າຢູ່ໃກ້ກັບເຮືອນເຂົາເຈົ້າເນາະ ເປັນສາວໆ ເຮືອນຫຼັງນີ້ພີ່ນ້ອງ. ລ້າງໜ້າລ້າງຕາຍາມເຊົ້າ ກຽມອອກໄປສວນ. ຝົນຕົກ ເຂົາເຈົ້າ ຝົນຕົກບໍ່ແຮງນີ້ ເຂົາເຈົ້າອອກໄປເລີຍເດ້ທ່ານຜູ້ຊົມເນາະ. ຖ້າແມ່ນຕົກແຮງແທ້ ເຂົາເຈົ້າຈັ່ງເຊົາອອກເນາະ. ມາແຕ່ໃສນີ້? ໄມ້ສະຫຼອງ. ໂອ້ ເຂົ້າເປືອກ ເປືອກ. ເອົາມາແຕ່ໃສນີ້ຖາມນະ? ເອົາມາແຕ່ເລົ້າແມ່ນບໍ່? ຢູ່ດົງດູຊູອະ. ແມ່ນ ເອົາມາແຕ່ເລົ້າ. ໂອ້ ເຈົ້າເອົາມາໄປຕຳບໍ່? ມາແຕ່ເລົ້າເຂົ້າ. ເອົາມາຕຳຊີ ເອົາໄປຊີ. ມີໂຮງສີແລ້ວເນາະ ບໍ່ໄດ້ຕຳແລ້ວເນາະ. ມີໄຟຟ້າແລ້ວເດ້ ບ້ານພັດທະນາຫຼາຍເຕີບເລີຍພີ່ນ້ອງ. ບໍ່ໄດ້ຕຳສີເຂົ້ານະ. ລາວເຮັດກິນ ຜູ້ໃດ? ນີ້ເດ້ ເຮັດກິນ. ນີ້ແມ່ເຖົ້າມີຕຳ ນີ້ເຂົ້ານີ້ເລີຍ. ປະໄປໄດ້ອະ. ກະໂມນນະ ຄືລືມໄປຢິດດອກກະໂມນ ລືມເສັງຢິດດອກກະໂມນ. ນີ້ຖ່າຍຮູບ ດອນແຣລະ. ອໍ ໝໍກໍກຳລັງຫຍັບຢິບຕົ້ນໂຕສາວີດອກ ລະອຽດ. ໂອ້ ມັນຄາວນ້ຳໂຕນີ້ ກິນບໍ່ໄດ້ແລ້ວ. ແບບມັນ ເຂົາເຈາະ ເຂົາໃສ່ຄໍລິນ. ກໍເລີຍລົງໄປຕັກນ້ຳຫ້ວຍມາກິນ. ກະໝົດເອົາປາວຽກເດ້. ຍາຍມາ. ໂອ້ ຄິດວ່າໂອມໃໝ່. ເຈັບຄໍ. ຄົນລ້າງຖ້ວຍລ້າງບ່ວງຍາມເຊົ້າພີ່ນ້ອງ. ໄປແລ້ວ ທີມງານເຮົາໄປແລ້ວ ຍ່າງໄປກ່ອນລະ. ສ່ວນລົມຊາວກໍບໍ່ລົມເວີຍ. ຊາວນີ້ບໍ່ລົມ. ປະໜຶ່ງໄມກະ ຮະ ມາປະໜຶ່ງຫັ້ນນະ ຮະ ເອ. ໄອ້ທ່ານກໍເລີຍບຣັນໄດ້ ກໍເລີຍໄມ່ຕະລຸໄດ້. ນີ້ແຫຼະ ໄທຜູ້ສາວລ້າງໜ້ານີ້ແຫຼະ. ລາວຊິຂຶ້ນເຮືອນແລ້ວໄດ໋ ໄປກໍນັ່ງຄືເລີຍປະເລີຍປະຕິເດ້. ສາວລ້າງໜ້າຍາມເຊົ້າພີ່ນ້ອງ ຖາມຊື່ກໍບໍ່ບອກ ຜູ້ສາວນີ້ຈັກແນວໃດ ເຂີນກ້ອງຢູ່. ສາວລາວໃນຊົນນະບົດ ສາວງາມບ້ານປ່າ. ໂອ້ຍ ບຣັນຕະມອຍປະ ປາຮູປຸງອະ ລາວປະໄດ ເອົາປາຕະໝໍ. ລ້າງໜ້າແລ້ວກຽມເຂົ້າບ່ອນນອນຄືເກົ່າພຸ້ນ ຝົນຕົກໄປໃສບໍ່ໄດ້. ໂອ້ຍ ໝົດເລີຍ. ໄມ້ອຶບນີ້ ອຶບກ້ວນນະ. ເຮັດແນວກິນ. ເອົາມາເບິ່ງດູ ບໍ່ແຈ້ງ ເຮັດໄດ້ ເຮັດຫຍັງກິນນີ້ນະ? ຕົ້ມໄກ່ບໍ່? ໄມ້ອຶບນີ້ເດ້. ກວນ ກວນ ກວນ. ໂອ້ ຂຽດ. ໂອ້ ກຸນປູດໄດ້ ກຸນແກັດໄດ້. ແກັດ. ຕົ້ມຂຽດ ຕົ້ມມື້ຄືນນີ້ເດ້ ຂຽດນ້ອຍໆນີ້. ຕົ້ມຂຽດບໍ່ນີ້? ຕົ້ມຂຽດບໍ່? ຕົ້ມຂຽດ ຕົ້ມຊົ່ວບໍ່? ແກງບໍ່ ຫຼືແນວໃດ? ແຈ່ວຂຽດ ເຮັດຢາກພີ່ນ້ອງ. ຄົນນ້ອຍກໍສ່ຳຄົນນ້ອຍເນາະ ປິ່ນໜ້າໄປພຸ້ນເລີຍ ຄົນນ້ອຍກະ. ກິນເຮັດຢາກພີ່ນ້ອງເອີຍ. ນັ້ນລະມາ ແຈ້ງຊ່ຳນັ້ນແຫຼະແກ້ວເອີຍ ຖ່າຍໃນເຮືອນ. ເອົາປາໄປໄດ້ໄງໄດ້ ເອົາປາໄປໄດ້ຫຼາຍ. ໂອ້ ຊວນເອົາປາເດ້ ຮັກຍາຍ ວຸ້ຍ ຍາຍເຮົາຈະໄຫວແລ້ວ ເບິ່ງໄດ້ເຄິ່ງໜຶ່ງຈະໄຫວແລ້ວ. ເອົາໃຫ້ ປາໄດ້ ປາໄດ້ໂຕຍນັ່ງໝູ່ຊວນ ມີແຕ່ສວນມັນ ໄຮ່ແລ້ວແລ້ວ ເສຍຫຍ້າແລ້ວແລ້ວ ໄຮ່ ມີແຕ່ສວນມັນ. ໂຕໜັກ ອຸ້ຍ ບິດ ອຸ້ຍ ໄດ້ດຸງຫຍັງນະ ຊິນະ ໃຄດຸງຫຍັງນະແກ. ຝົນຕົກນີ້ບໍ່ໄດ້ໄປເຮັດວຽກເລີຍເນາະ. ໂອ້ ເສຍຫຍ້າໄຮ່ແລ້ວ ຍັງແຕ່ສວນມັນບໍ່? ພໍດີ 14 ຄົນ ບ້ານຄອບຄົວຕົວນັ້ນແຫຼະ. ແຕ່ວ່າເອົາແຊງມາຢູ່ດິ ໄປອະ. ໂອ້ ສາມຄອບຄົວມາຢູ່ນຳກັນໄດ້ນີ້ເດ້. ໂອ້ ເຮືອນລາວນີ້ສາມຄອບຄົວມາຢູ່ລວມກັນບໍ່? ແມ່ນ ມາຢູ່ລວມກັນ ບໍ່ທັນໄດ້ແຍກລົງ ບໍ່ທັນໄດ້ອອກເຮືອນເນາະ. ຖືວ່າທັງໝົດນີ້ມາໝົດ 14 ແຫຼະ. 14 ຄົນ 14 ຄົນ ທັງໝົດ 14 ຄົນ. ນີ້ ທາງນີ້ກໍແຖວນີ້ຍັງມີບ່ອນນອນຢູ່ ເຮືອນເສຍຫຼາຍ ມັນເຕັມຢູ່ພຸ້ນ. ໂອ້ ອັນໄກ ຄືນ້ຳນັ້ນເນາະ ໄອ້ ນັກກັດ ກະອັນກໍມາໃຫ້ໄດ້. ມັນງ່າຍແລ້ວ. ຍາຍຈະດື້ຈະຮອດໂດຍເດ້. ຕົວຍານັ້ນນັ່ງໂດຍຍາຈັກນັ້ນໂດຍໄປໄດ້ອະ ໂຊບໄດ້. ສະແດງວ່າດຸງນະຫັ້ນໜ້າເຕີບເດ້. ເອົາລະ ບືນມາຫັ້ນໜ້າລະ. ດາເວລີນະ ສູງສຸດນະ ເດືອນ 1 ເດືອນ 2 ໄອ້ສູງເລີຍເດືອນ 2 ໝົກກັນນະເອາະ ເລີຍວິດເດືອນ 2 ແມ່ນຈັ່ງເຊາະຈາ ຄືໝູ່ບາດໂຕນເດ້. ໝູ່ບາດໂຕນຄືຈັ່ງເຊາະ ຈັ່ງກຸບ ໝູ່ດາບາດໂຕນ ໝູ່ໃຫ້ບາດໂຕນ 40 ສອບ. ຕັດປຸງຈັ່ງເຊາະ. ຕົດໆ ພີ່ນ້ອງ ນີ້ ອົບ ບໍ່ແມ່ນຕົ້ມ ອົບ. ຂຽດ. ອົບຂຽດ ໂອ້ ຂຽດນ້ອຍ. ໝົກຂຽດ. ເພິ່ນກຳລັງຕັກແນວກິນ ເພິ່ນເອີ້ນທີມງານເຮົາກິນເຂົ້າ ແຕ່ວ່າເຮົາ ທີມງານເຮົາເກງໃຈ. ອາຫານການກິນມາແລ້ວທ່ານຜູ້ຊົມເອີຍ. ຖ່າຍທຳຢູ່ເຮືອນເພິ່ນ ເພິ່ນວ່າຕ້ອງໄດ້ກິນເຂົ້າເນາະທ່ານຜູ້ຊົມ ເພາະວ່າເປັນຮີດຄອງປະເພນີເພິ່ນ ເວລາແຂກມາຢາມເຮືອນ ຕ້ອງໄດ້ກິນເຂົ້ານຳເພິ່ນ. ເປັນນ້ຳຈິດນ້ຳໃຈຂອງເພິ່ນ. ຖືວ່າ ເວລາແຂກຂຶ້ນເຮືອນຕ້ອງໄດ້ຍໍເຂົ້າກິນໃຫ້. ບໍ່ກິນຫຼາຍກໍກິນຄຳໜຶ່ງສອງຄຳ ກໍຖືວ່າແລ້ວໄປ. ເພິ່ນກໍດີໃຈແລ້ວຊັ້ນ ດີໃຈແລ້ວ ຖ້າເຮົາບໍ່ກິນ ສອງຄຳແລ້ວເຮົາກໍໄປລົງເຮືອນກໍໄດ້ເນາະ. ກິນພໍເປັນຮີດຄຳຄູນເພິ່ນນັ້ນແຫຼະເນາະ ມີນ້ຳໃຈມາ.